ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເນາະ. ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນຊິພາພໍ່ແມ່ພີ່ນ້ອງໄປຮັບຊົມບັນຍາກາດງານດອງຢູ່ເຂດຊົນນະບົດເນາະພີ່ນ້ອງເນາະ. ມາກັບຕຶງຄືເກົ່າພີ່ນ້ອງ ສອງຄົນເນາະ. ໃສລະ ນີ້ ສອງຄົນຄືເກົ່າພີ່ນ້ອງ. ມື້ນີ້ຊິພາພໍ່ແມ່ພີ່ນ້ອງລຸຍເນາະ ໄປຮັບຊົມບັນຍາກາດງານດອງເຂດຊົນນະບົດແຄມເຊພີ່ນ້ອງເອີຍ ຢູ່ບ້ານແຄມເຊເນາະ. ເສັ້ນທາງກໍຈະປະມານນີ້ເລີຍພີ່ນ້ອງເອີຍ ເສັ້ນທາງເຂົ້າບ້ານໃນເນາະພີ່ນ້ອງ. ນີ້ແມ່ນໂຮງຮຽນເນາະພີ່ນ້ອງເນາະ ໂຮງຮຽນເດັກນ້ອຍເນາະ ແຕ່ ປ.1 ຮອດ ປ.5. ຕອນນີ້ກຳລັງກິນເຂົ້າຢູ່ເດີ. ທີມງານດົນຕີອອນຊີມິວສິກ ມອບບັນຍາກາດຄວາມເບີກບານມາສູ່ໃຫ້ທຸກໆທ່ານໄດ້ກຽດຈັບຈອງ. ຂໍເຊີນ ຂໍເຊີນ. ບໍ່ໄດ້ຢຽບຂະໜາດລະຫວາ. ຢ່າໄປຢຽບບ່ອນນັ້ນ ຢຽບບ່ອນນີ້. ບໍ່ໄດ້ຈູງ ບໍ່ໄດ້ດຶງບໍ່? ຢຽບບ່ອນນັ້ນ. ເອົາເງິນໃຫ້ເຂົາ. ເອົາເງິນໃຫ້ເຂົາ. ຈົ້າສາວກຳລັງຊິອອກເວທີ ກຳລັງຊິອອກລຳວົງເນາະ. ເຂົານະ ເອົາ ຈັ່ງຊັ້ນທາງດົນຕີເຮົາຈັດແຈງສຽງເພງສອງສາມສຽງເພງ ຈຶ່ງມາຄອຍເຕີມພະລັງອີກນະ. ມາເຕີມ ຊື້ໃໝ່ບໍ່ອ້າຍ? ຊື້ໃໝ່ບໍ່? ເອົາ ຈັ່ງຊັ້ນທາງບັນດາແຂກບັນດາທ່ານເຮົາທີ່ມີກຽດທີ່ຖືກເຊື້ອເຊີນມາເປັນສັກຂີພິຍານໃຫ້ແກ່ຄູ່ສ້າງຄອບຄົວໃໝ່ໃນມື້ນີ້ ເວລາໄດ້ມາຮອດມາເຖິງແລ້ວ ພີ່ນ້ອງເອີຍ. ຄຳແຈະໂທລະສັບໄອໂຟນຊິມາແລ້ວ. ເອົາ ແຕ່ສັກກະເວລາ ມາຂໍເວັດມາເດີ. ປີໜຶ່ງມີຄັ້ງດຽວ ຄອດໄປເດີ. ໄປ ເອົາ ສຳລັບວົງສາມັກຄີຮອບນີ້ ຂໍຈັດເປັນກຽດອັນສູງສົ່ງໃຫ້ແກ່ທາງທ່ານ ທ່ານໃດເນາະ ຫາກ່ອນ ທ່ານສົມພອນ ຕິດຕາມມາດ້ວຍນີ້ ສອງ ສາມ ສີ່ ຫ້າ ນີ້ນະ ຢູ່ແຖວນີ້ເນາະ. ເອົາ ຂໍເຊີນໄປທາງນ້ອຍຂອນຄຳ ມານີ ແມ່ສຸດໃຈ ແມ່ພິມພາ ສາວພິມໃຈ. ເອົາອອກມາ ດຶງມາ. ໂອເຄເນາະພີ່ນ້ອງ ຕອນນີ້ເຮົາກະໄດ້ກັບບ້ານແລ້ວເນາະ ເພາະວ່າຕອນນີ້ກະເວລາປະມານ 1 ໂມງ 2 ໂມງນີ້ແຫຼະພີ່ນ້ອງເນາະ. ຕອນນີ້ກະຢາກຫຼັບຢາກນອນແລ້ວ ກັບໝໍຕຶງຄືເກົ່າພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ກໍຂໍຈົບເລີຍເນາະ ສຳລັບຄລິບນີ້ເນາະ.